ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕບ່າວລາວເນາະ. ເດືອນນີ້ຊິໃຊ້ເງິນວັນລະ 50 ບາດເນາະທຸກຄົນເນາະ. 50 ບາດ ກໍຄືຊື້ກັບເຂົ້າເນາະທຸກຄົນເນາະ 50 ບາດ ຊິບໍ່ໄດ້ ຄິດບໍ່ອອກທຸກຄົນ ຄິດບໍ່ອອກ ແລ້ວກໍເວົ້າກໍຄືກະນີ້ເປັນ 10 ເທກແລ້ວທຸກຄົນ ກໍຄືເວົ້າຫຼາຍຄລິບແລ້ວ ຕັ້ງແຕ່ມື້ຄືນແລ້ວທຸກຄົນ ວ່າຊິເຮັດຄລິບນີ້ ບໍ່ໄດ້ເຮັດຈັກເທື່ອ ເວົ້າຫຍັງກໍເກີເກີກາກາ ມັນແລ້ວໄປຊະ ຊິເວົ້າເປັນຫຼັກກອກຫຼັກການນີ້ບໍ່ໄດ້ດອກທຸກຄົນ ເວົ້າມາແລ້ວຫງຸດຫງິດ. ທຸກຄົນ ຊິເວົ້າເລື່ອງນີ້ຊະ ຊິເອົາໃນຄວາມເປັນຈິງເລີຍ ຊິບໍ່ເວົ້າແອອີກແລ້ວ ເມື່ອຍ. ຊິເຮັດຄລິບໃຊ້ເງິນວັນລະ 50 ບາດ ອັນນີ້ກໍຄືໃຊ້ຊີວິດປະຈຳວັນອີ່ຫຼີນີ້ແຫຼະທຸກຄົນ ໃຊ້ເງິນວັນລະ 50 ບາດ ເພາະວ່າເວລາເຮັດຄລິບ ຊິເລີ່ມເຮັດຄລິບນີ້ ຊິເວົ້າໄທກໍອອກລາວ ຊິເວົ້າລາວກໍອອກໄທຢູ່ ກໍເລີຍຫງຸດຫງິດທຸກຄົນ. ຊິເຮັດຄລິບຕັ້ງແຕ່ມື້ຄືນນີ້ພຸ້ນ ຄລິບບໍ່ໄດ້ລົງມາໄດ້ 3 ມື້ແລ້ວທຸກຄົນ. ເງິນເດືອນໃນຄລິບນີ້ກໍບໍ່ໄດ້ຫຼາຍນະ ກຳລັງໄດ້ 6 ຫຼຽນ ກໍເລີຍພະຍາຍາມຊິເຮັດຄລິບເພື່ອສ້າງລາຍໄດ້ ແລ້ວກໍຄັນຮອດວັນໜຶ່ງທີ່ເຮົາເມືອຢູ່ບ້ານນະທຸກຄົນ ກໍພໍໄດ້ເງິນເດືອນຈາກຢູທູບ ຄວາມຄິດນະ. ແຕ່ເວລາຊິເຮັດຄລິບເວົ້າອີ່ຫຍັງນີ້ກໍຄິດບໍ່ອອກ ບໍ່ຫຍັງດອກ ເບິ່ງຕິກຕັອກຫຼາຍ ເບິ່ງຕິກຕັອກແລ້ວກໍເລື່ອນໄປ ເລື່ອນໄປ ເລື່ອນໄປທຸກຄົນ. ບັດນີ້ມັນກໍຄວາມເຮັດໃຫ້ຄວາມຄິດນະ ຄວາມຈຳນະສັ້ນ ແລ້ວບໍ່ສາມາດຄິດອີ່ຫຍັງອອກໄດ້ເນາະ. ກໍປະມານນີ້ທຸກຄົນ ວ່າຊິມາເຮັດຄລິບໃຊ້ເງິນວັນລະ 50 ບາດ ເນື່ອງຈາກວ່າໃຊ້ຊີວິດປະຈຳວັນກໍຄື 50 ບາດເນາະ. ຄັນຊິໄປເຮັດຄລິບ ເດີນໄປທ່ຽວຫັ້ນທ່ຽວນີ້ ກໍເຮົາບໍ່ມີເງິນ ເຮົາຕ້ອງປະຢັດທຸກຄົນ ກໍເລີຍຊິເຮັດຄລິບໃຊ້ເງິນວັນລະ 50 ບາດ ຖ້າມັນຄິດບໍ່ອອກ ກໍເລີຍມາເປີດຫົວເລື່ອງກໍຄືແບບນີ້ຊະ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕບ່າວລາວ. ມື້ນີ້ຊິມາໃຊ້ເງິນວັນລະ 50 ບາດເນາະ ວ່າເຮົາຊິເຮັດໄດ້ບໍ່ເນາະທຸກຄົນເນາະ. ມາເບິ່ງກັນເລີຍ ຕອນເຊົ້ານີ້ຊິຕົ້ມໄຂ່ກິນທຸກຄົນ ຕົ້ມໄຂ່ນະ ເນື່ອງຈາກວ່າໄຂ່ຊື້ມາໄວ້ໃນຕູ້ທຸກຄົນ ມັນເຢັນ ລ້າງຕູ້ເຢັນໃໝ່ ມັນເຢັນ ແຕກເບິດໄຂ່. ຊິໃຫ້ເບິ່ງໄຂ່ທຸກຄົນ ມັນເຢັນນີ້ແຕກເບິດ. ວ່າຊິມາຕົ້ມ ໂຕທີ່ຊິຕົ້ມນີ້ແຫຼະ ມັນກໍຊິແຕກໃສ່ໝໍ້ເບິດແລ້ວ. ວ່າຊິໃສ່ຖົງຢາງຕົ້ມເອົາບໍ່ວະທຸກຄົນ. ນີ້ກໍເນື້ອໝູທີ່ແຟນໄປຊື້ໄວ້ເນາະທຸກຄົນເນາະ ແຟນໄປຊື້ໄວ້ ເພື່ອຊິເອົາມາກິນແຕ່ລະເດືອນນີ້ແຫຼະ. ສາເຫດທີ່ໃຊ້ເງິນວັນລະ 50 ບາດໄດ້ ກໍຄືເຮົາຊື້ຂອງມາກັກຕຸນໄວ້ແລ້ວ. ນີ້ ເປັນແພັກມາໄວ້ຈັ່ງຊີ້ທຸກຄົນ ແລ້ວຊິເອົາໄປກິນນຳນະ. ຖ້າຄລິບນີ້ກໍອາດຊິເວົ້າບໍ່ມ່ວນປານໃດແດ່ ກໍຂໍໂທດຂໍອະໄພເດີທຸກຄົນເດີ. ເນື່ອງຈາກວ່າມັນຄິດບໍ່ອອກແລ້ວ ມັນກໍເລີ່ມຫງຸດຫງິດນະ. ເນື່ອງຈາກວ່າເຮົາກໍຕັ້ງໃຈຢາກເຮັດຄລິບໃຫ້ມັນອັນນີ້ ເຮົາກໍສ້າງຂຶ້ນມາຈາກຊີວິດຈິງເຮົານີ້ແຫຼະ ແຕ່ເວລາເຮົາເວົ້າປຶບ ມັນຊິອອກ ຕົວເວົ້າພາສາລາວກໍຊິອອກເປັນພາສາໄທ ຊິເວົ້າພາສາໄທກໍອອກເປັນພາສາລາວ. ເຮົາຕ້ອງຄວນເລືອກຢ່າງໃດຢ່າງໜຶ່ງເນາະທຸກຄົນເນາະ. ກໍເລີຍເລືອກທີ່ເວົ້າພາສາລາວຊະ ເວົ້າເລື່ອງທີ່ເຮົາຖະໜັດ. ຖ້າເວົ້າພາສາໄທໄປແລ້ວມັນຊິຊອດລາວເດີ ພວກພີ່ໆຄົນລາວ ຄົນໄທເຂົາຊິບໍ່ເຂົ້າໃຈເນາະ ກໍເລີຍເວົ້າພາສາລາວຊະເນາະທຸກຄົນເນາະ. ຈັ່ງໃດກໍຂໍໂທດຂໍອະໄພນຳເດີທຸກຄົນເນາະ ທີ່ຄລິບອອກໄປຕອນຕົ້ນຄລິບຫັ້ນ ເພາະວ່າເລີ່ມເຮັດຄລິບ ເລີ່ມຊິຖ່າຍນີ້ກະຫຼາຍອັນນີ້ແລ້ວເນາະທຸກຄົນເນາະ. ຕັ້ງແຕ່ມື້ຄືນແລ້ວ ຖ່າຍແລ້ວບໍ່ໄດ້ຈັກເທື່ອທຸກຄົນ ກໍເລີຍເລີ່ມຫງຸດຫງິດ. ເພາະວ່າທີ່ຖ່າຍຊີວິດປະຈຳວັນນີ້ກໍຄືຖ່າຍຊີວິດປະຈຳວັນເລີຍນະ ເນື່ອງຈາກວ່າບໍ່ມີທຶນຊິວ່າໄປທ່ຽວບ່ອນຫັ້ນບ່ອນນີ້ເນາະ. ເງິນເດືອນກໍວັນໜຶ່ງ 400 ທຸກຄົນ ວັນໜຶ່ງ 400 ເຮົາກໍບໍ່ຢາກໄປທ່ຽວຫັ້ນທ່ຽວນີ້ຕິ ເພາະວ່າເຮົາມາເກັບເງິນເນາະທຸກຄົນເນາະ. ເຮົາຢາກໄປຢູ່ ແຕ່ເຮົາກໍຕ້ອງປະຢັດເນາະ. ຖ້າເຮົາໄປ ໄປ ໄປ ສຸດທ້າຍເຮົາກໍຊິບໍ່ມີເງິນມາເມືອບ້ານ. ເນື່ອງຈາກວ່າເປົ້າໝາຍເຮົາກໍຄືການເມືອບ້ານເນາະ ບໍ່ແມ່ນເປົ້າໝາຍເຮົາຄືການທ່ຽວເນາະທຸກຄົນເນາະ. ຖ້າເຮົາທ່ຽວແລ້ວເຮົາໄດ້ເງິນຄືເຂົາ ແມ່ນບໍ່ທຸກຄົນ? ນີ້ແຫຼະສາເຫດທີ່ບໍ່ໄດ້ໄປ. ແລ້ວກໍບໍ່ເຄີຍໄປໃສເລີຍ ຕັ້ງແຕ່ມາປະເທດໄທນີ້ໄດ້ 3 ປີແລ້ວ ບໍ່ເຄີຍໄປໃສເລີຍ ເນື່ອງຈາກວ່າມັນໄປໃສບໍ່ໄດ້ນະ ມັນວົນວຽນຢູ່. ເຄີຍເຮັດງານມາສາມບ່ອນເດ້ ບ່ອນແລກກະເງິນວັນໜຶ່ງ 330 ທຸກຄົນ ມັນກະບໍ່ໄດ້ຫຼາຍເນາະ ແລ້ວກະມາຍ້າຍບ່ອນ 330 ກິນຢູ່ເອງ ແລ້ວກະມາຍ້າຍບ່ອນຢູ່ເມືອງທອງ ຮ້ານຊູຊິ ວັນໜຶ່ງ 400 ວັນໜຶ່ງ 400 ກະຄ່າຫ້ອງແພງທຸກຄົນ ຄ່າຫ້ອງຕົກເດືອນໜຶ່ງ 3000 ກວ່າ ເກືອບ 4000 ກໍໄດ້ຍ້າຍມາຢູ່ບ່ອນນີ້ ອັນນີ້ໂອເຄ ດີແລ້ວ ກໍເລີຍມາຢູ່ນີ້ຊິຮອດ 3 ປີແລ້ວເດ້ທຸກຄົນ ກໍພໍເກັບເງິນໄດ້ຢູ່ ສາເຫດທີ່ເກັບໄດ້ກໍຍ້ອນປະຢັດຫັ້ນລະທຸກຄົນເອີຍ. ກໍຊິປະມານນີ້ເນາະທຸກຄົນເນາະ ຊີວິດປະຈຳວັນຂອງບ່າວລາວທີ່ມາເຮັດງານຢູ່ປະເທດໄທ. ຕອນເຊົ້ານີ້ກໍຊິຕົ້ມໄຂ່ກິນນະ ບໍ່ໄດ້ໄປຊື້ເຂົ້າເນາະ ເພາະຕອນເຊົ້າບໍ່ຄ່ອຍກິນເຂົ້າຢູ່ແລ້ວທຸກຄົນ ຈະໄປກິນແຕ່ຕອນທ່ຽງເນາະ ຕອນທ່ຽງ ຊິມາຕົ້ມໄຂ່ແຕກນີ້ແຫຼະທຸກຄົນ. ຊິວ່າຕົ້ມກໍບໍ່ວ່າຕົ້ມນະ ຊິໜຶ້ງເອົາບໍ່ ເນື່ອງຈາກວ່າໄຂ່ມັນເປັນນ້ຳແຂງ ມັນກໍເລີຍແຕກໝົດເບິດ. ໄປຕົ້ມກ່ອນເດີທຸກຄົນເດີ ແປັບໜຶ່ງ ຊິເອົາໃສ່ອັນນີ້ ແລ້ວກໍໜຶ້ງນຳກັນເລີຍທຸກຄົນ ເພາະວ່າມັນມີພາຊະນະອັນໜ້ອຍດຽວ ເນື່ອງຈາກວ່າມັນແຂງທຸກຄົນ ເຮັດຢ່າງອື່ນໜ້າຊິບໍ່ໄດ້. ຊິໜຶ້ງຢູ່ປະມານ ຊິເອົາໄປກິນຢູ່ບ່ອນເຮັດງານນຳເນາະທຸກຄົນເນາະ. ໂອ້ ບ່ອນເຮັດງານຊິເອົາໄປຈຽວບໍ່ ກິນແຕ່ຕອນເຊົ້າພໍຢູ່ ໄຂ່ມັນແຕກ ບໍ່ຮູ້ຊິເຮັດຫຍັງກິນໄດ້ເນາະ. ເວລາເຮັດຄລິບມັນກໍຄິດບໍ່ອອກເນາະ ມັນກໍເລີ່ມ ໃຜເປັນຄືກັນແດ່ເນາະ ເຮັດຄລິບແລ້ວກໍເບິດໄຟນະ. ໜຶ່ງ ບໍ່ມີຄົນເບິ່ງທຸກຄົນ, ສອງ ຄອນເທັນເຮົາບໍ່ດີ ຫຼືວ່າການໃຊ້ຊີວິດປະຈຳວັນເຮົາ ຄົນອື່ນອາດຊິບໍ່ໄດ້ມັກເບິ່ງຫັ້ນນະ ກໍເລີຍບໍ່ຮູ້ຊິເຮັດຫຍັງ. ບາງມື້ກໍຫງຸດຫງິດ ຄິດບໍ່ອອກນະ. ຖ້າເມືອບ້ານກໍຄືຊິໄປເຮັດຄລິບໃຊ້ຊີວິດຢູ່ບ້ານແຫຼະ ໄປຂາຍຂອງ ແລ້ວກໍໄປຫາໜໍ່ໄມ້ ໄປຫາປາ ປະມານນັ້ນແຫຼະທຸກຄົນ ຖ້າເມືອບ້ານນະ. ເພາະວ່າມັນບໍ່ມີອີ່ຫຍັງຢູ່ແລ້ວຢູ່ບ້ານເຮົາ ນອກຈາກໃຊ້ຊີວິດແບບນັ້ນ ຂາຍຂອງ ປະມານນີ້ແຫຼະທຸກຄົນ. ສາເຫດທີ່ຢາກມາເຮັດຄລິບກໍຄືຢາກມີລາຍໄດ້ນະ ຢາກມີລາຍໄດ້ຈາກຢູທູບ ເນື່ອງຈາກວ່າບັດເມືອຢູ່ບ້ານນະ ມີຄອບມີຄົວແລ້ວ ເມືອຢູ່ກັບລູກກັບເມຍເນາະ ອັນນີ້ເຮົາກໍຊິໄດ້ເງິນຈາກສ່ວນນັ້ນນະທຸກຄົນ. ກໍເລີຍທີ່ຢາກເຮັດຄລິບລົງຢູທູບນີ້ ກໍມາຢູ່ນີ້ກໍບໍ່ຮູ້ວ່າຊິເຮັດຫຍັງດອກ. ເຄີຍຄັ້ງໜຶ່ງກໍໃຊ້ຊີວິດວັນລະ 50 ບາດນີ້ແຫຼະ ໃຊ້ຊີວິດຕາມຊີວິດຈິງເຮົານີ້ແຫຼະທຸກຄົນ. ກະໃຊ້ໄປ ກໍມີຄົນເບິ່ງຫຼາຍແດ່ ກໍຈົນຜ່ານກົດຢູທູບເນາະທຸກຄົນເນາະ. ແລ້ວກະບາດນີ້ກໍໄປຕໍ່ບໍ່ໄດ້ ຄັນຊິເຮັດໃຊ້ຊີວິດວັນລະ 50 ບາດເລີຍ ກະທຸກຄົນເຂົາກໍຊິເບື່ອເນາະ ແລ້ວກໍຄອນເທັນກໍຊິຊ້ຳກັນຫັ້ນນະ ກໍເລີຍບໍ່ຢາກເຮັດແບບນັ້ນນະທຸກຄົນ. ກໍເລີຍມາວ່າຊິອັດຄລິບໃຊ້ຊີວິດທົ່ວໄປ ກໍໜຶ່ງ ບ່ອນເຮົາໄປເຮັດງານກໍບໍ່ມີເວລາມາອັດດອກທຸກຄົນ ນອກຈາກອັດຢູ່ໃນຫ້ອງ ອັດຄລິບຢູ່ໃນຫ້ອງ ເວົ້າປູປູປາປາໄປ ກໍຊິປະມານນີ້ນະທຸກຄົນເນາະ. ເມື່ອຍທຸກຄົນ ຄິດບໍ່ອອກ. ຖ້າທຸກຄົນມີໄອເດຍແບບໃດ ການໃຊ້ຊີວິດໃນປະເທດໄທນະ ກະພິມບອກແດ່ເດີທຸກຄົນເດີ. ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນ. ສະບາຍດີ ສະຫວັດດີຄັບ ບາຍບາຍ.